ຄັນວ່າເຈົ້າບໍ່ໄດ້ເຂົ້າໂຮງຮຽນມື້ອື່ນ ເຮົາຊິໄປຕັດລຳມັນເດ້ ໄປນຳບໍ່? ໄປ. ໄປເນາະ. ໂດຍ. ເພາະວ່າເຮົາກໍຍັງບໍ່ເຫັນ ໄປປະມານ 8 ໂມງເນາະ. ແມ່ນ ໄປກິນເຂົ້າກິນນ້ຳພຸ້ນແຫຼະ ກິນເຂົ້າກິນນ້ຳເຮົາກໍຈຶ່ງໄປ. ກິນເຂົ້າຢູ່ພຸ້ນເລີຍບໍ່? ບໍ່ ກິນເຂົ້າຢູ່ນີ້. ໃຜເອົານຸດດາເດ້? ກະ ເປີດຄລິບເປີດພາບມາມື້ນີ້ພີ່ນ້ອງເອີຍ ໄດ້ຍິນສຽງປອກໆໆຢູ່ເນາະ ຈັກພໍ່ເພິ່ນເຮັດອີ່ຫຍັງ ເບິ່ງເພິ່ນເຮັດກັນ ເຮັດອີ່ຫຍັງຫັ້ນ? ທາງທີ່ເຮັດຮົ້ວນີ້ແຫຼະ. ໂດຍ. ປູກຜັກປູກຫຍ້ານີ້. ໂດຍ. ກ່ອນອື່ນກໍຕ້ອງກາບສະບາຍດີເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ຢູ່ໃນ ແລະ ກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງພໍ່ນ້ອງໄຊຄືເກົ່າເນາະ. ສະບາຍດີພໍ່. ສະບາຍດີເດີ. ໄປທາງຕໍ່ເນາະ. ທາງສະບາຍຊິກິນ ແບບວ່າກິນຜັກກິນຫຍ້ານີ້ ເຮົາສະບາຍ ປູກຜັກ ປູກໝາກແຕງນີ້ແຫຼະ. ໂດຍ. ເນາະ ຂະໜາດບໍ່ໂຣໃຫ້ບໍ່? ກິນເນາະ ຂາກະຕ່າຍໜາວເດ້ຄິດ. ໄປພີ່ນ້ອງ. ໃສ່ເຕະ ໃສ່ຕາ ໃຫ້ນັ້ນ ນີ້ພີ່ນ້ອງ ມົດບັກຫຼາຍໆເລີຍເນາະພີ່ນ້ອງ. ເອົາຢາສີດມົດສີດເອົານະ ເພາະວ່າເຮົາບໍ່ຢາກລົງ ມັນມີມົດຫຼາຍ ມົດແດງເນາະ ມົດແດງໄຟພີ່ນ້ອງ. ນີ້ ຢູ່ນີ້ແຫຼະ ໝ່ອງນີ້ກະເຮົາເສຍມື້ນັ້ນເນາະພີ່ນ້ອງ ເຮົາຖ່າຍຄລິບຢູ່ແຕ່ບໍ່ໄດ້ເອົາລົງເນາະ. ນີ້ ຄັນກຳເປະນີ້ມ່ອມເລີຍດັງຜົວ. ນີ້. ອ້າວ ໃສ່ ເອັນເອີຍຕາ. ບັດແຫ້ງມາແລ້ວເຮົາກໍຈູດ. ແຫ້ງໄປແລ້ວ ເຮົາກໍຈູດ. ໃສ່ເພິ່ນກະນຸ່ງເຄື່ອງນີ້ແຫຼະ ນຸ່ງເຄື່ອງຊອຍພໍ່ນີ້ແຫຼະເນາະ. ເພິ່ນກະມາແຕ່ໂຮງຮຽນ ຫຼັງຈາກມາແຕ່ໂຮງຮຽນແລ້ວກະເພິ່ນກະເຫັນພໍ່ເຮັດວຽກນີ້ ເພິ່ນກະຊິໄປຊ່ອຍນະ. ເອົາ ອັນນີ້ກະໄຟມາ ແນ່ໄວ້ ມາໃສ່ເກາະທີ່ໃນໄມ້ກີ້ ໄມ້ເອັມເບຣຍຕາລ. ສະອາດ ເປັນໄງໂອແຮ ອັນດາວສົງກາສູ ອັນດຽວ ພາອອກ ພາອອກ ເນາະ ມື້ນີ້ຊິມາຮ້ອງເພງໃຫ້ຟັງອີກເທື່ອໜຶ່ງເນາະ ມັກມ່ວນມັກຊື່ນເນາະ ເຮັດໄປມ່ວນ ເຮັດໄປຮ້ອງໄປ ເພາະວ່າມີກຳລັງເຮັດເນາະ ມີກຳລັງໃຈ ຮ້ອງເພງໄວ້. ອ້າວ ມາ ຂ້ອຍເຮັດມາ ມາ ຂ້ອຍເຮັດມາ. ເພງນີ້ເປັນເພງປັບໝາກ 10 ຄັນນ້ອງນຸ່ງເສື້ອລິບ ໄດ້ຕ້ອງປັບໝາກ 20 ເພງນີ້ແມ່ນເປັນວ່າຜູ້ສາວຢາກຫວານເຈົ້າ ເຈົ້າລະຕ້ອງມາປັບໝາກ 10 ອີກປັບໝາກ 10 ແລ້ວຂອງເພງ ເພງຕິດຕຳນານ ຕິດຕຳນານນະ. ຊິມາເພງລະເທິງເນາະ ເພງລະເກີຍເກີຍນ້ອງຫຼ້າ ເກີຍເກີຍນ້ອງຫຼ້າ ຕາມເພງເກີຍ. ເຈົ້າ ເອົາ ດຶງ ຍົກຍົກ ຍົກຍົກ. ອ່ະ ນີ້ ເຕັມບໍ່ບິນເຣຍ ນີ້ໆ ໃຫ້ເສື້ອກະ ໄອ້ຍິກະ ກະ ກະ. ອາກັນ ອາກັນ ໄອ້ປរុງ ອາກັນ ດຶງ ດຶງ ໄປນະ ກັນກະໂຍຍ ອາກັນກະໂຍຍ ອັກ ອັກ ອີຫຳ ເອີ ເນາະ ດຶງອອກໄປພຸ້ນເນາະ ວ່າໄດ້ລະດຶງຍາແມ່ນ ດັງຂີ້ເອີຍ ດັງມັນນະ ໃຫ້ຈັງນະເລີຍ ມັນເຂົ້າ ຈຸດມຸມນີ້ກໍເນາະ. ພຸ້ນກໍມີແລ້ວຫົວ ອັນນັ້ນ ສ່ວນ ເຮັດອີກຢູ່ນີ້ ເພາະວ່າຢູ່ນີ້ເນາະ ມັນຕິດກັບເຮືອນເຮົາ ສະບາຍ ສ່ວນໂຕເນາະ ນີ້ເນາະ ອັນນັ້ນກໍຫົວປາ ຫົວເອື້ອຍ ເພິ່ນເຮັດຫົວນະ ບໍ່ໄດ້ເຮັດນີ້ກໍໄປລັກກິນຂອງເພິ່ນຫັ້ນແຫຼະ ບໍ່ໄດ້ໄປລັກ ຂໍເອົາ ຂໍຢາກຊື້. ກະ ກະ ເອົາ ເອົາແລ້ວນ້ອງໄຊ ໂອ້ ລະວັງເດີ ຖືກໄມ້ໄດ໋ ເຈັບບໍ່? ເຈັບບໍ່? ບໍ່. ຖືກມົດເນາະ ມົດກັດບໍ່? ມີແຕ່ວ່າເຮັດບ່ອນນີ້ແຫຼະ ໄຊ ເຮັດແຕ່ໝ່ອງນີ້ບໍ່? ແມ່ນ ໃຫ້ມັນ ແລ້ວກະແຫ້ງ ເຮົາຊິຈູດຫັ້ນນະ. ເຮັດແຕ່ໝ່ອງນີ້ເນາະ ໝ່ອງນັ້ນບໍ່ເຮັດເລີຍເນາະ. ແມ່ນ ເພາະວ່າມັນຕິດກັບຕົ້ນໄມ້ໃຫຍ່ ຢ້ານມັນ ຕົ້ນໄມ້ໃຫຍ່ ເພາະວ່າຢ້ານມັນຊິບໍ່ງາມ. ນີ້ແຫຼະງາມແລ້ວຢູ່ນີ້ ແຖວບ່ອນນີ້ແຫຼະ. ມັນຊິທຶບເລີຍທຸກຄົນ ມັນຊິທຶບ. ພາສາເຮົາເອີ້ນທຶບເນາະ ພາສາລາວ ພາສາໄທ ຈັກເພິ່ນເອີ້ນຫຍັງເນາະ. ເບິ່ງ ຊິຕັ້ງກ້ອງກ່ອນ ຕັ້ງກ້ອງຄັກໆກ່ອນພີ່ນ້ອງ. ເກາະຖົມຕົວນີ້ ຕົວນັ້ນກໍເກາະມາພີ້ເຫັນ. ຕົວນີ້ບໍ່ ເກາະມາພີ້ເນາະ. ຕົວໃດ? ຕົວນັ້ນຫັ້ນແຫຼະ. ຕົວໃດ? ນີ້ ແມ່ນ ເກາະມາພີ້ ໃຫ້ ມັນຈັກໜ້ອຍມັນຕາຍ ເຮົາກໍຈູດ. ຈູດນຳກັນເນາະ. ບໍ່ເຮັດໜາຫຼາຍດອກ ແບບວ່າໃຫ້ມັນຊະຊາຍເລີຍນະ ໃຫ້ມັນຈູດໃຫ້ມັນໄໝ້ໝົດເລີຍ. ໝ່ອງມັນໄໝ້ກໍປູກໝາກແຕງເນາະ. ຈັກຊິເຫັນຢູ່ບໍ່ນະເນາະ ເບິ່ງກ່ອນ ໃຫ້ພໍກ່ອນເນາະ ຊິເບິ່ງໄດ້ ບໍ່ໄດ້ຊື້ແບບເກາະເນາະ ນີ້ເອົາໄມ້ນີ້ເອົາ ເອົາໄປນະ. ນີ້ ຕົວນີ້ຈະວ່າແມ່ນບໍ່? ນີ້ ເຮົາເຮັດຮົ້ວເຮົາເລີຍເນາະ ເຮົາກໍອອກ ເຮັດຫຼັກເຮົາເລີຍ ຫຼັກຮົ້ວອີກ ໃຫ້ມັນແຫ້ງ ເຮົາຈູດ ອື່ນຄື ໄປເອົານ້ຳກ່ອນ ຕາອັນເນີ້ຍເບິ່ງໃນເລີຍກວ່າ. ເອີຍ ຕີນເຮົານີ້ເປືອງເອີຍ. ຫອມເປກະຫຼາຍຢູ່ນີ້ ພີ່ນ້ອງເອີຍ. ໂອເຄ ເອົານ້ຳກິນ. ເຕ້ ຕີ ເນື້ອກະດັກ ເນື້ອເຊົາເຊີລະ. ອັນນີ້ຈານປາຊ່ວຍ. ເອົາ ເຜັດ ຂ້ອຍຊິຕັດໄດ້. ຕັດບໍ່ ໝາກເຜັດບໍ່? ແລ້ວແຕ່ ຕັດຫຼືບໍ່ຕັດ? ບໍ່ຕັດເນາະ ບໍ່ຕັດ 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 ບໍ່ຕັດ. ເຮົາຕັດໝົດແລ້ວກັບອີແຕນ. ບໍ່ ບໍ່ຕັດເດີ ເພາະວ່າ ມັນເປັນແລ້ວເດ້ ເປັນ. ເອົ້າ ແມ່ ເຮົາຕັດ ໂອ້ເນາະ ມັນເປັນດອກແລ້ວເດ້ ບໍ່ຕ້ອງຕັດກໍໄດ້. ໂອ້ຍ ໂຈ້ ມີດເຈົ້າ ມີດແມ່ພວກລະເລີຍ. ເຈົ້າກໍອັນ ນີ້ ຂານັ້ນແຫຼະ ຂາໂຕມີຫຼັກແຫຼະ ມາພີ້. ອັນນີ້ພໍ ເຈາະຫຼັກ ອັນນີ້ ໄອ້ສຽມປະ ຈວດສຽມປະ. ທາງນີ້ເນາະ ໂດຍ ໂດຍ ໄປທາງເລີຍ ອຶບ ອຶບ. ຕົວນີ້ຄອນນີ້ບໍ່ຍາກ ເຮົາຈູດເອົາໃສ່. ແມ່ນ ຈູດເອົາກໍສ່ຳຈູດເອົາຫັ້ນແຫຼະ. ຈູດມັນກໍໝຸ່ນ ໝຸ່ນເກະກາດເຍໃນຂະມັງເດ້ ໄມ້ມັນນີ້ຂະມັງແຫຼະພີ່ນ້ອງເອີຍ. ໂອ້ ອຶບ ໂອ້ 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 ລົມເລີຍເນາະ ກາຕັ້ງກອງລົມບໍ່. ພໍ່ເພິ່ນກຳລັງທາງເນາະພີ່ນ້ອງ. ແຕ່ວ່າບໍ່ແລ້ວບໍ່? ບໍ່ໃຊ່ ແລ້ວແຫຼະມື້ນີ້. ແຕ່ວ່າບໍ່ແລ້ວມື້ກີ້. ເອົ້າ ມື້ກີ້ນີ້ບໍ່ມີຄວາມຫວັງເດ້ ດຽວນີ້ເລີ່ມເຫັນຄວາມຫວັງແລ້ວ. ເຫັນຄວາມຫວັງແລ້ວວ່າຊິແລ້ວ. ໂອ້ ນ້ອງເອີຍ ອຶບ ອຶບ ບໍ່ເຮົາເດ້ ໂປະຄົນນັ້ນເຈົ້າເນາະ ນີ້ນ້ອງເອີຍ. ນີ້ເລີ່ມເຫັນຄວາມຫວັງແລ້ວພີ່ນ້ອງເອີຍ ໃກ້ຊິແລ້ວແລ້ວ. ແມ່ນແລ້ວເດ້ ມັນຊິຖ້າຈູດນີ້ແຫຼະ ໃຫ້ມັນແຫ້ງ ຈູດ. ແມ່ນ. ເຮົາຈະເຮັດຫົວກ່ອນ ເອົາຫຼັກໃສ່ ໃສ່ຫຼັກຊື່ໆເດ້ ຍັງບໍ່ທັນໄດ້ເຮັດເທື່ອລະຫົວ. ໃສ່ຫຼັກໃຫ້ມັນແຫ້ງກ່ອນ ມັນຈຶ່ງຈູດ. ແມ່ນ. ໃສ່ເຫັນຫົກ ເມື່ອກີ້ນີ້ວ່າບໍ່ມີຄວາມຫວັງແລ້ວ ແມ່ນບໍ່ໃຊ່? ແມ່ນ ດຽວນີ້ເລີ່ມບໍ່ໄດ້ຫົກແລ້ວເດ້. ໂອ້ ເລີ່ມເຫັນຄວາມຫວັງແລ້ວ. ນີ້ແຫຼະ. ອ້າ. ນາຍໃຫ້ດາວຜູ້ນັ້ນນະ ນາຍຕາບ້ານຫັ້ນ ນາຍໃຫ້ຈັງຫັ້ນ ນາຍໃຫ້ດາວຜູ້ນັ້ນ ໃຫ້ຈັງຜູ້ນັ້ນຫັ້ນ. ນີ້ພີ່ນ້ອງ ເບິ່ງ ຍັບກ່ອນ ເດີ ນີ້ເຮົາກໍຊິລອງເບິ່ງເນາະ ວ່າມັນຊິກວ້າງ ຊິໄດ້ຍາວສ່ຳໃດ. ເພາະວ່າເຮົາກໍກາງພຸ້ນແດ່. ບໍ່ພໍແຮງ ພໍ ຕັ້ງກ້ອງຢູ່ນີ້ ຄົນໄປພຸ້ນພີ່ນ້ອງ. ບໍ່ພໍໜ້ອຍໜຶ່ງ ໄປຂໍຂອງແມ່ເຖົ້າອີກ. ເບິ່ງ ແມ່ເຖົ້າ ນັ້ນແຫຼະ. ນ້ອງຊາຍກໍຊິຂຸດຂຸມ ຂຸມຝັງຫຼັກນີ້ແຫຼະ. ແມ່ນໄດ້ຮຽນມື້ນີ້ ຮຽນວິຊາຫຍັງ? ວິຊາມື້ນີ້ນະ? ໂດຍ ພາສາລາວ. ພາສາລາວ. ມື້ອື່ນເດຊະ ເຂົ້າໂຮງຮຽນບໍ່? ບໍ່ ມື້ອື່ນບໍ່ໄດ້ເຂົ້າ. ອ້າວ ເປັນຫຍັງຄືບໍ່ເຂົ້າໂຮງຮຽນ? ແມ່ຄູວ່າ ດຽວວ່າວັນຄານມື້ອື່ນ. ແມ່ຄູວ່າພັກເດ້. ພັກ ວິທີຫຍັງ ແບບວ່າ ເຮົາກໍບໍ່ຮູ້ຄືກັນ ແມ່ຄູວ່າພັກ ເຮົາກໍພັກແຫຼະ. ໂອ້ ຕາຍ ແບບນີ້ ຮຽນມື້ໜຶ່ງ ແລ້ວກະສອງສາມມື້ພັກ. ແບບນີ້ລະຊິໃຫ້ໄດ້ແນວໃດ ນັກຮຽນແບບນີ້? ເພາະວ່າຮຽນມື້ໜຶ່ງ ສອງມື້ໄດ້ພັກ ສາມມື້ຮຽນກະ ແບບນັກຮຽນກະບໍ່ໄດ້ເອົາໃຈໃສ່ແຫຼະ ແບບນີ້ກະຊິໃຫ້ປ້າເພິ່ນເລີຍແຫຼະ. ເອົາ ປ້າເພິ່ນໄປວັງສະລໍເດ້ມື້ອື່ນນີ້. ບໍ່? ຢູ່ພູພຸ້ນເດ້. ກະມື້ນີ້ພໍ່ຕູ້ເອົາ. ພໍ່ຕູ້ບໍ່? ແມ່ນ. ພໍ່ຕູ້ເພິ່ນກະເອົາບໍ່ໄດ້ ເພາະວ່າລາວກະເຈັບອອດໆແອດໆນີ້ແຫຼະພີ່ນ້ອງ. ຈ່ອຍດຽວນີ້ ກິນເຂົ້າກະ ພໍ່ຕູ້ ໜ້ອຍດຽວ. ພໍ່ຕູ້ກໍບໍ່ສະບາຍ ແມ່ຕູ້ກໍບໍ່ ຊິເບິ່ງນີ້ແຫຼະ ບາງເທື່ອກະ ຂ້ອຍໄປເຈົ້າເອົານ້ອງບັດນີ້ ຫັ້ນແຫຼະ. ເຮັດແນວໃດຊະ ຄັນເຈົ້າໄປນຳ ເຈົ້າບໍ່ມີໃຜເອົານ້ອງ. ໂດຍ ແບບນີ້ກໍໄດ້ ເຮັດມະນຸດດ່າກະອຽດ. ເພິ່ນວ່າເອົານ້ອງກໍສຳບາຍ ເພິ່ນວ່າ. ເຫັນບໍ່ໄດ້ໄປຮຽນກໍໄປຕັດລຳມັນ. ມື້ອື່ນນີ້ກະເຮົາຊິຕັດລຳມັນ ແລ້ວກະໄດ້ເງິນລຳມັນແລ້ວ ເຈົ້າຊິເຮັດຫຍັງບາດນີ້? ເຮັດຮ້ານ. ເຮັດຮ້ານບໍ່? ຄວາມຝັນເຈົ້າຫັ້ນໃດ? ໂດຍ. ໂດຍ ເພິ່ນກໍຈະໄດ້ຮ້ານເນາະພີ່ນ້ອງ. ກະມີແຕ່ວ່າຄັນເບິ່ງໄປນີ້ແຫຼະ ຈັກຊິໄດ້ເທົ່າໃດ ມັນເຮົາກະຍັງບໍ່ຮູ້ຄືກັນ. ໄດ້ບໍ່ຮອດດອກ 10 ລ້ານ ຄັນວ່າ ກະບໍ່ຮູ້ນີ້ແຫຼະວ່າ ຄັນຮອດສ່ຳນັ້ນ ໂອ້ ຄັກຢູ່. ມັນດຽວນີ້ ມັນດຽວນີ້ກະໂລ 900 ບໍ່? ບໍ່ແມ່ນ ໂລ 1,200 ນີ້ແຫຼະ. 1,200 ບໍ່? ແມ່ນ. ໂອ້ 1,200 ຄ້າຍໆ ເດ້. 1,200 ແຕ່ກ່ອນ 900 500. ໂອ້ ຄັນໄດ້ມັນເຮົາໄດ້ປະມານ 7-8 ລ້ານນີ້ກະ ໂອ້ ມີແຮງແລ້ວສ່ຳນັ້ນ ກະໄດ້ ຢາກໄດ້ຕ່າງຫູ ຄັນນັ້ນບໍ່ເປັນຫຍັງ. ຕ່າງຫູກະເຮັດຮ້ານກ່ອນ ເຮັດຮ້ານຄ້າກ່ອນ. ແມ່ນ ເຮົາກະມີແລ້ວເດ້ ຂ້ອຍຊື້ໃຫ້ເລີຍເດ້ ຕ່າງຫູ. ຕ່າງຫູຄຳພລັງ. ໜ້າມື້ໃນກ່ອນ. ເຮົາຊິຊື້ສັງກະສີກ່ອນ. ຫຼັງຈາກເຮົາ ຊື້ສັງກະສີແລ້ວເຮົາກະຊິມຸງກ່ອນ ມຸງແລ້ວ ມຸງປະແລ້ວ ມຸງປະແລ້ວກະ ຄັນມີເທື່ອເລັກເທື່ອນ້ອຍ ເຮົາກະຊິເຮັດເພີ່ມເຕີມຕະຫຼອດ ເຮັດຈົນມັນແລ້ວຫັ້ນແຫຼະ. ຄ່ອຍເຮັດເທື່ອລະນ້ອຍເນາະ ໄຊ. ໂດຍ. ອຶບ ອຶບ ອຶບ. ພໍແລ້ວ ເລິກແລ້ວລູກ ເອົາໄມ້ໄປ. ອ້າວ ພໍ່ກໍໃສ່ນີ້ແຫຼະ ດີບໍ່? ດີ. ໄດ້ແລ້ວເນາະ. ແບບນີ້ແມ່ນແລ້ວ. ອຶບ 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 ນີ້ ນີ້ ພໍແລ້ວ ຖ້າໃຫ້ມັນແຫ້ງກ່ອນ. ໂດຍ. ຖ້າມັນແຫ້ງ ເຮົາກໍຈຶ່ງຈູດ ແລ້ວກໍຊິອ້ອມແບບນີ້ແຫຼະ. ໂດຍ. ເອົາ ສຳລັບຄລິບນີ້ກໍຊິຂໍໂຕຈົບຄລິບໄວ້ພຽງສ່ຳນີ້ກ່ອນເດີ. ຂອບບຸນຂອບຄຸນຜູ້ໃຫຍ່ໃຈດີ FC ເບິດທຸກທ່ານເດີ ທີ່ເປັນກຳລັງໃຈໃຫ້ ກົດໄລ ກົດແຊ ຕິດຕາມ ກໍຂໍໃຫ້ຢູ່ດີມີແຮງ ໝົດສູ່ຜູ້ສູ່ຄົນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ລ່ຳໆລວຍໆເດີ. ສຳລັບຄລິບນີ້ໄປແລ້ວ.